ບຄຳຖາມທີ່ທຸກຄົນມັກຈະຖາມມາກັນຫຼາຍເລີຍ. ຄຳຖາມກໍຄື ເປັນຫຍັງຂ້ອຍກັບນ້ອງຄືເຮັດງານກັນຄົນລະບ່ອນ ເປັນຫຍັງຄືບໍ່ເຮັດບ່ອນດຽວກັນ? ຄຳຕອບກໍຄື ຂ້ອຍນະແມ່ນໄດ້ມາເຮັດງານກ່ອນນ້ອງ ແລະກໍມາກັນຄົນລະບໍລິສັດນຳ ເພາະວ່າຕອນສະໝັກມາແຕ່ຢູ່ບ້ານນັ້ນກໍຄືສະໝັກກັນຄົນລະບ່ອນເນາະ ແລ້ວກໍມາຄົນລະບໍລິສັດ ກໍເລີຍເຮັດໃຫ້ບໍ່ໄດ້ຍ້າຍໄປຫາກັນໄດ້. ແຕ່ກໍໄປຫາມາສູ່ກັນໄດ້ຢູ່ ເພາະວ່າມັນກໍບໍ່ໄດ້ໄກຫຼາຍເທົ່າໃດ. ຂ້ອຍຢູ່ເຂດບາງກອກນ້ອຍ ສ່ວນນ້ອງກໍຄືຢູ່ເຂດດອນເມືອງ. ສຳລັບການເດີນທາງມາຫານ້ອງກໍຄືຂ້ອຍຈະເດີນທາງໂດຍລົດໄຟຟ້າ ເພາະວ່າຕໍ່ໃຫ້ໄກສ່ຳໃດກໍຄືໝົດບໍ່ຮອດ 100 ຊ້ຳ ສະດວກສະບາຍແຖມຍັງໄວນຳອີກ. ສ່ວນນ້ອງຂ້ອຍເວລາທີ່ເພິ່ນຈະໄປຫາກໍຄືເພິ່ນຈະນັ່ງລົດຈັກໄປເນາະ ເພາະວ່າເພິ່ນຈະໃຫ້ເພື່ອນເຮັດງານນຳກັນໄປສົ່ງ ເພາະວ່ານັ່ງລົດໄຟຟ້າກໍຍັງນັ່ງບໍ່ເປັນເທົ່າໃດ ຖ້າວ່າຂ້ອຍບໍ່ພາໄປກໍຄືເພິ່ນຫຼົງແນ່ນອນ ແລ້ວກໍນັ່ງແທັກຊີກໍຄືນັ່ງບໍ່ໄດ້ເລີຍ ເພິ່ນຈະເມົາລົດ. ບໍ່ຮູ້ວ່ານ້ອງໃຜເປັນຄືນ້ອງຂ້ອຍບໍ່ ແຕ່ນ້ອງຂ້ອຍນັ້ນກໍຄືນັ່ງແທບບໍ່ໄດ້. ເອົາເປັນວ່າມື້ນີ້ເຮົາກໍຄືເດີນທາງມາຫານ້ອງອີກຂອງເກົ່າເນາະ ເຮົາອອກເດີນທາງຊ່ວງປະມານເວລາ 4 ໂມງແຫຼະຊຸມເຈົ້າ ແຕ່ວ່າຝົນກໍຄືເລີ່ມຊິຕົກລະ ຢ້ານຕົກກ່ອນຊິຮອດຫ້ອງຢູ່. ຕອນນີ້ກໍມາຊື້ຫຼຽນແລ້ວເນາະ ແລ້ວກໍມາຂຶ້ນລົດ ບອກເລີຍວ່ານັ່ງຊົມວິວໄປແບບຍາວໆເລີຍ ວິວກໍຄືງາມອີ່ຫຼີ ອາກາດກໍຄືດີ ແຕ່ວ່າເສຍດາຍແບບຄຶ້ມຝົນຊິມາແລ້ວ ແຕ່ຟ້າຫຼັງຝົນກໍສວຍງາມສະເໝີ. ຕອນນີ້ກໍລົງຈາກລົດແລ້ວ ແຕ່ວ່າຫິວເຂົ້າເນາະ ກໍຊິມາຊື້ແນວກິນຢູ່ເຊເວັ່ນກ່ອນເນາະ ແລ້ວກໍຊິມາຊື້ແປ້ງນຳ ຊື້ຂະໜົມກັບນົມ. ນ້ອງກໍບອກວ່າບໍ່ຕ້ອງຊື້ແນວກິນດອກ ເອົາກວຍຕຽວໄວ້ໃຫ້ຢູ່ ດຽວເຮົາຊິໄປແວ່ເອົາເນາະ ແລ້ວກໍເອົາກຸນແຈຫ້ອງນຳ ແລ້ວກໍມາແວ່ຕະຫຼາດ ແລ້ວກໍມາຊື້ໝາລ່າກ່ອນຈັກສາມສີ່ໄມ້. ຕອນຫິວນີ້ບອກເລີຍວ່າຕານີ້ໃຫຍ່ກວ່າທ້ອງອີກ ແລ້ວກໍຊິມາແວ່ຊື້ຜັກ ຊື້ໝາກຫຸ່ງອີ່ຫຍັງໄວ້ກ່ອນ ເພາະວ່ານ້ອງເພິ່ນວ່າເພິ່ນຢາກກິນຕຳໝາກຫຸ່ງຫັ້ນນາ. ມື້ແລງເຮົາ ມື້ນີ້ເຮົາກໍຄືຊິເປັນເຊຟເດີຈ້າ.